ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 25 ຫາວັນທີ 26 ກັນຍາ 2025 ນີ້ ໂດຍການເປັນປະທານຂອງສະຫາຍປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຜູ້ແທນສົມບູນສຳຮອງ, ນັກປະຕິວັດອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ໄດ້ຢືນຢັນຄວາມຕັດສິນໃຈຂອງອົງຄະນະພັກ ໃນການສືບຕໍ່ນຳພາຊີ້ນຳຮອບດ້ານ ເພື່ອພັດທະນານະຄອນຫຼວງວຽງຈັນໃຫ້ຈະເລີນຮຸ່ງເຮືອງ, ເສດຖະກິດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ, ເສີມຂະຫຍາຍກຳລັງແຮງສັງລວມໄປສູ່ເປົ້າໝາຍ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ປະຕິບັດຍຸດທະສາດການສຶກສາແຫ່ງຊາດ, ຮັບປະກັນສາມລັກສະນະຫ້າຫຼັກມູນ, ຈັດຕັ້ງປະຕິບັດການຮຽນການສອນໃຫ້ມີຄຸນນະພາບສູງຂຶ້ນ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຮັກສາບົດບາດເປັນສູນກາງທາງດ້ານການສຶກສາຂອງປະເທດ, ປັບປຸງການບໍລິການປິ່ນປົວທີ່ມີຄຸນນະພາບໃຫ້ທົ່ວເຖິງ, ສ້າງຄວາມເຂັ້ມແຂງການເຝົ້າລະວັງ ແລະ ຄວບຄຸມພະຍາດລະບາດ, ສ້າງໃຫ້ນະຄອນຫຼວງວຽງຈັນກາຍເປັນຕົວເມືອງແຫ່ງສຸຂະພາບ, ຮັກສາ ແລະ ເສີມຂະຫຍາຍຄຸນຄ່າທາງດ້ານວັດທະນະທຳທີ່ເປັນເອກະລັກຂອງຊາດ, ຂອງເຜົ່າ ແລະ ວຽກງານອື່ນໆ. ກອງປະຊຸມໃຫຍ່ໄດ້ເປັນເອກະພາບໃນລະດັບສູງ ເລືອກຕັ້ງເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່ ທີ່ປະກອບດ້ວຍສາມຮຸ່ນຄື ອາຍຸກະສຽນ, ເພດ, ເຜົ່າ ທີ່ໄດ້ຜ່ານພຶດຕິກຳ, ມີບົດຮຽນໃນການນຳພາ, ປະກອບມີທັງຄົນຮຸ່ນໜຸ່ມ, ຜູ້ສືບທອດທີ່ມີຄວາມຮູ້ຄວາມສາມາດ, ເຫື່ອແຮງ ແລະ ສະຕິປັນຍາ ເພື່ອປ່ຽນແທນ ແລະ ຮັບປະກັນໃຫ້ແກ່ການນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ໃຫ້ໄດ້ຮັບໝາກຜົນສຳເລັດຕາມຄາດໝາຍທີ່ວາງໄວ້. ທັງເປັນຫຼັກແຫຼ່ງໃຫ້ແກ່ການເຕົ້າໂຮມຄວາມສາມັກຄີເປັນເອກະພາບຢ່າງໜັກແໜ້ນພາຍໃນອົງຄະນະພັກ. ກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່, ເຊິ່ງມີຜູ້ຮັບສະໝັກຈຳນວນ 46 ສະຫາຍ, ເລືອກເອົາ 41 ສະຫາຍ, ຍິງແປດສະຫາຍ. ກອງປະຊຸມໄດ້ເປັນເອກະພາບຢ່າງສົມບູນ ເລືອກຕັ້ງເອົາເລຂາ, ຮອງເລຂາ ຄະນະບໍລິຫານງານພັກນະຄອນຫຼວງວຽງຈັນ, ເລືອກເອົາສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ, ສະຫາຍ ສິລິລາດ ທົງສິນທອງເພັງ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ສະຫາຍ ບຸນເພັງ ສີນະວົງພອນ ເປັນປະທານຄະນະກວດກາພັກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ທອງລຸນ ສີສຸລິດ ຕາງໜ້າໃຫ້ພັກລັດ ສະແດງຄວາມຊົມເຊີຍຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງ ທີ່ຄະນະພັກຄະນະນຳນະຄອນຫຼວງວຽງຈັນສ້າງມາໄດ້ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເປັນການສະແດງເຖິງການນຳພາຊີ້ນຳອັນເຂັ້ມແຂງ, ສຸມສະຕິປັນຍາ, ເຊີດຊູຄວາມຮັບຜິດຊອບ, ຄວາມຮູ້ຄວາມສາມາດ ແລະ ເຫື່ອແຮງຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ຮຽກຮ້ອງໃຫ້ບັນດາສະຫາຍຈົ່ງສືບຕໍ່ເອົາໃຈໃສ່ປັບປຸງກໍ່ສ້າງພັກ, ກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງຮອບດ້ານ ເພື່ອປະຕິບັດສອງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືພັດທະນານະຄອນຫຼວງວຽງຈັນກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງບໍ່ຫວັ່ນໄຫວ.